ສະບາຍດີ, ມື້ນີ້ຊິພາພີ່ນ້ອງມາເຮັດເຂົ້າໜຽວດຳຫົວຫງອກ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທຳອິດ ເຮົາກໍຊິມາແຊ່ເຂົ້າໜຽວດຳກ່ອນເນາະ. ເຂົ້າໜຽວດຳນີ້ຂ້ອຍໃສ່200 ກຣາມເດີ້, ຂ້ອຍໃສ່ແບບນີ້ ຍີ່ຫໍ້ນີ້ພີ່ນ້ອງ. ລ້າງປະມານສອງນ້ຳຈົນນ້ຳມັນໃສພຸ້ນລະ. ລ້າງເອົາເຂົ້າເອົາເມັດໂຕມັນປູນອອກພີ່ນ້ອງ. ໃນເມື່ອເຮົາລ້າງເອົານ້ຳເປື້ອນອອກແລ້ວ ບັດນີ້ເຮົາກໍຊິແຊ່ດ້ວຍນ້ຳຟົດເດີ້, ນ້ຳຮ້ອນນ້ຳຟົດເດີ້ພີ່ນ້ອງ. ແລ້ວກໍແຊ່ປະໄວ້ແບບນີ້40 ນາທີ, ປະໄວ້ໃຫ້ມັນເຢັນ ແລ້ວຈັກໜ້ອຍຈຶ່ງເອົາເຂົ້າໜຽວລົງໄປປະສົມນຳເນາະ. ຂ້ອຍຊິໃສ່ອັນຖົ່ວແດງນຳພີ່ນ້ອງ. ໝາກຖົ່ວນີ້ຂ້ອຍໃສ່ອັນ100 ກຣາມເດີ້, ຂ້ອຍໃສ່ແບບນີ້ ນີ້ໝາກຖົ່ວອັນຍີ່ປຸ່ນ. ຄືກັນ ຂ້ອຍຊິແຊ່ນ້ຳຮ້ອນຄືກັນ ມັນຈຶ່ງນິ້ມໄວ. ແຊ່ປະໄວ້ແບບນີ້ປະມານ4-5 ຊົ່ວໂມງເນາະ. ໃນເມື່ອເຮົາແຊ່ເຂົ້າໜຽວດຳມັນຄົບເວລາແລ້ວ, ບັດນີ້ເຮົາກໍຊິມາລ້າງເຂົ້າໜຽວຂາວເນາະ. ເຂົ້າໜຽວຂາວນີ້ກໍ200 ກຣາມຄືກັນເດີ້ພີ່ນ້ອງ. ລ້າງປະມານສອງນ້ຳຈົນນ້ຳມັນໃສພຸ້ນລະ. ເດ້ ປະມານນີ້. ແລ້ວບັດນີ້ເຮົາກໍຊິເອົາໄປໝ່າໃສ່ກັບອັນເຂົ້າໜຽວດຳເນາະ. ແລ້ວບັດນີ້ເຮົາກໍໝ່າປະໄວ້ຄືເຮົາໝ່າເຂົ້າທຳມະດາຫັ້ນແຫຼະພີ່ນ້ອງ. ເຂົ້າໜຽວແຂງເຮົາກໍໝ່າຈົນມັນນິ້ມພຸ້ນແຫຼະ ຫຼືວ່າເຮົາຊິໜຶ້ງມື້ອື່ນເຊົ້າ ເຮົາກໍໝ່າຕອນແລງເນາະ ກ່ອນເຮົາຊິເຂົ້ານອນ. ບັດນີ້ເຮົາກໍຊິແຊ່ປະໄວ້ປະມານ5-6 ຊົ່ວໂມງແຫຼະພີ່ນ້ອງ. ດຽວຈັ່ງນັ້ນເຮົາຈຶ່ງກັບມາເບິ່ງກັນອີກເນາະ. ຂັ້ນຕອນຕໍ່ໄປເຮົາກໍຊິມາຕຽມອັນຂູດໝາກພ້າວເນາະ. ໝາກພ້າວກໍຊິແມ່ນໝາກພ້າວອ່ອນເດີ້ພີ່ນ້ອງ. ໃນເມື່ອເຮົາຂູດລຽບຮ້ອຍແລ້ວ ບັດນີ້ເຮົາກໍຊິເອົາໄປໃສ່ໃນໄມໂຄຣເວບເນາະ ຫຼືວ່າເອົາໄປໜຶ້ງກໍໄດ້. ເອົາໄປໜຶ້ງແບບນີ້ມັນຈຶ່ງບໍ່ບູດງ່າຍພີ່ນ້ອງ. ນີ້ພີ່ນ້ອງ ເອົາເຂົ້າໄມໂຄຣເວບແລ້ວລຽບຮ້ອຍ ບັດນີ້ເຮົາກໍຊິປະໄວ້. ຂັ້ນຕອນຕໍ່ໄປເຮົາກໍຊິມາຕົ້ມຖົ່ວທີ່ເຮົາແຊ່ໄວ້ມື້ກີ້ນີ້ເນາະ. ຕ້ອງໄດ້ຕົ້ມດົນ ຕົ້ມຈົນມັນສຸກ. ດຽວຈັກໜ້ອຍເຮົາຈຶ່ງກັບມາເບິ່ງກັນອີກ. ເດ້ ໝາກຖົ່ວເຮົາຕົ້ມພໍດີຊົ່ວໂມງໜຶ່ງພີ່ນ້ອງ ມັນກໍຊິເປື່ອຍປະມານນີ້. ເຮົາຕ້ອງຕົ້ມໃຫ້ມັນສຸກໄດ໋. ຖ້າວ່າເຮົາຕົ້ມມັນບໍ່ສຸກ ເວລາໄປກິນມັນກໍຊິບໍ່ແຊບເນາະ. ໃນເມື່ອເຮົາໝ່າເຂົ້າມັນນິ້ມໄດ້ແລ້ວ ບັດນີ້ເຮົາກໍຊິເອົາໄປໜຶ້ງເນາະ. ເຮົາກໍເອົານ້ຳຟາດອ້ອມອັນຫວດແບບນີ້ເນາະ. ເວລາເຮົາໜຶ້ງເຂົ້າມັນຈຶ່ງບໍ່ຕິດອັນຫວດ. ແລ້ວກໍເອົາຝາປິດໄວ້ແບບນີ້. ເຮົາໃຊ້ເວລາໜຶ້ງ45 ນາທີເດີ້ພີ່ນ້ອງ. ດຽວຈັ່ງນັ້ນເຮົາຈຶ່ງກັບມາເບິ່ງກັນອີກເນາະ. 20 ນາທີເຮົາກໍຊິມາປີ້ນເຂົ້າເນາະ. ແລ້ວເຮົາເອົາຈອງເຄ່ຍໆແບບນີ້ເນາະ. ອັນນີ້ກໍຊິແມ່ນນ້ຳລ້າໆ ນ້ຳເຢັນທຳມະດາພີ່ນ້ອງ. ເອົາມືສູບໃສ່ແລ້ວກໍພັດໃສ່ເຂົ້າແບບນີ້ໜ້ອຍດຽວເດີ້ພີ່ນ້ອງ. ເດ້ ເຫັນບໍ່? ກໍເອີ້ນອັນພັດແບບນີ້ນະ ເພື່ອບໍ່ໃຫ້ເຂົ້າຂ້າງເທິງມັນແຫ້ງນະ. ເຂົ້າເຮົາມັນກໍຊິນຸ້ມແຊບນະພີ່ນ້ອງ ມັນຈະບໍ່ແຂງ. ດຽວບັດນີ້ເຮົາກໍໜຶ້ງຕໍ່ອີກ20 ນາທີ. ດຽວຈັກໜ້ອຍເຮົາຈຶ່ງກັບມາເບິ່ງກັນອີກ. ໃນເມື່ອເຮົາໜຶ້ງຄົບເວລາ ເຂົ້າສຸກໄດ້ແລ້ວ ບັດນີ້ເຮົາກໍຊິເອົາໄປຫວີເນາະ. ຖາດນີ້ເຮົາກໍອັນຟາດນ້ຳໃສ່ໄດ້ເດີ້ພີ່ນ້ອງ. ໂອ້ຍ ຮ້ອນ. ບັດນີ້ເຮົາກໍຊິໂຮຍນ້ຳຕານໃສ່ເນາະ. ນ້ຳຕານນີ້ໃສ່ຕາມໃຈເຮົາມັກເດີ້ ບໍ່ມັກກໍບໍ່ຕ້ອງໃສ່ເນາະ. ນ້ຳຕານນີ້ຂ້ອຍໃສ່ນ້ຳຕານອ້ອຍແທ້ໆເລີຍ. ມັກຫວານຫຼາຍກໍໃສ່ຫຼາຍເນາະ ປະມານສອງບ່ວງໄປ. ແລ້ວກໍໃສ່ເກືອລົງໄປ. ເກືອນີ້ກໍປະມານນີ້ພີ່ນ້ອງ ເຄິ່ງບ່ວງ. ອັນນີ້ກໍຄົນເນາະ ຄົນໃຫ້ນ້ຳຕານມັນລະລາຍເນາະ ຕອນເຂົ້າມັນຮ້ອນນະພີ່ນ້ອງ. ເຮັດແບບນີ້ຄິດຮອດບ້ານພີ່ນ້ອງ ສະໄໝແຕ່ກີ້ເຮັດກິນຕະຫຼອດ. ໃນເມື່ອເຮົາປະສົມນ້ຳຕານກັບເກືອເຂົ້າກັນດີແລ້ວ ບັດນີ້ເຮົາກໍຊິໃສ່ໝາກຖົ່ວທີ່ເຮົາຕົ້ມໄວ້ເມື່ອກີ້ລົງໄປເນາະ ແລ້ວກໍໝາກພ້າວ. ບັດນີ້ເຮົາກໍເອົາມືຊາວໆແບບນີ້ພີ່ນ້ອງ. ຫອມໆ ນ້ຳຕານພີ່ນ້ອງ ນ້ຳຕານອ້ອຍ ແບບນ້ຳຕານອ້ອຍສົດໆນະ. ເບິ່ງ ເປັນຕາແຊບຂະໜາດ. ໝາກພ້າວນີ້ໃສ່ຕາມໃຈເຮົາມັກເດີ້ພີ່ນ້ອງ ມັກຫຼາຍກໍໃສ່ຫຼາຍ ໃສ່ຫຼາຍມັນຈຶ່ງແຊບພີ່ນ້ອງ. ປະສົມລຽບຮ້ອຍແລ້ວພີ່ນ້ອງ ໃສ່ໃບຕອງ ໃບຕອງເຂົາ ໃບຕອງແຊ່ແຂງ ມັນກໍຈະເປັນສີແບບນີ້. ຕາແຊບຂະໜາດພີ່ນ້ອງ ຫອມ. ຊີມແລ້ວນ້ຳຕານນັ້ນ ມັນຫອມແຊບນ້ຳຕານ. ເຂົ້າເຮົາມັນກໍນຸ້ມແຊບ. ລອງໄປເຮັດກິນເບິ່ງເດີ້ພີ່ນ້ອງ. ເມນູບ້ານໆ ເມນູງ່າຍໆ ຂອງຫວານແບບບ້ານນອກບ້ານນອກພີ່ນ້ອງ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ແດ່ເດີ້. ຊຶມໄອເລີ ບາຍບາຍ.